ສຳບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍຕາມເຄີຍ. ຄືວັນນີ້ເຮົາຊິມາຣີວິວໝູ່ບ້ານອາຄາໃຫ້ເບິ່ງເນາະ, ບ້ານອາຄາ. ຈັ່ງໃດກໍຊິກັບແລ້ວ ຊິຣີວິວບ້ານອາຄາໃຫ້ຄລິບໜຶ່ງເບິ່ງ ກໍຄືຕາມທຳມະດາແລ້ວ ຕອນນີ້ກໍມັນຈະປ່ຽນໄປຕາມການເວລາເນາະ. ເມື່ອກ່ອນນີ້ມັນບໍ່ເປັນແບບນີ້ ແຕ່ວ່າຮູບຮ່າງ ຫຼືວ່າອັນນັ້ນ ຫຼັງຄາມັນຍັງຄ້າຍໆກັນຢູ່. ຄືໂດຍທົ່ວໄປແລ້ວໝູ່ບ້ານອາຄາຈະມີປະຕູສອງປະຕູເນາະ, ຄືໂຕນີ້ປະຕູສຳລັບຜູ້ຊາຍ ແລ້ວໂຕນີ້ສຳລັບປະຕູຜູ້ຍິງເນາະ. ແລ້ວກໍນີ້ ເຮົາມີຄວາມເຊື່ອຄືເອົາອັນ ຕໍມັນຍັງໄວ້ແບບນີ້ເນາະ, ຮັງຕໍມັນຍັງໄວ້ແບບນີ້ ປ້ອງກັນຜີສາງ ຫຼືວ່າປ້ອງກັນສິ່ງຊົ່ວຮ້າຍທີ່ຈະເຂົ້າເຮືອນເນາະ, ຫຼືວ່າຄືເຮົາຢ້ານມົນດຳນະ. ເມື່ອກ່ອນຄົນອາຄາເຂົາມາເຮັດມົນໃສ່ກັນນີ້ ເຂົາເອີ້ນວ່າຫ່ວງ, ຄັນມີໂຕນີ້ເຮົາບໍ່ສາມາດເຂົ້າມາໄດ້ເນາະ. ນີ້ ແລ້ວຊິເຂົ້າໄປ ພາໄປເບິ່ງໃນເຮືອນ. ແນະນຳໂຕນີ້ກ່ອນ. ໂດຍທົ່ວໄປເນາະ ຄົນອາຄາຈະມີບັ້ງຢາສູບ ຫຼືວ່າບັ້ງບຸຫຼີນີ້ແຫຼະ ໄວ້ສຳລັບຄົນເຖົ້າຄົນແກ່, ຄົນທົ່ວໄປກໍດູດໄດ້ຄືກັນ. ໂຕນີ້ຈະເປັນຕ່າງຫວາຍ ຕ້ອງມີ. ເຮົາຊິເຂົ້າໄປເບິ່ງປະຕູຍິງນະ. ນີ້ປະຕູຍິງ ໜ້າຕາຄ້າຍໆແບບນີ້. ແລ້ວກໍເຕົາໄຟກໍຈະມີເຕົາໄຟຍິງ ເຕົາໄຟຊາຍເນາະ. ສຳລັບໂຕນີ້ເຕົາໄຟຍິງ ແລ້ວເຕົາໄຟຊາຍຈະຢູ່ຟາກນັ້ນ ສະໄໝກ່ອນນະ, ແຕ່ຕອນນີ້ມັນກໍປ່ຽນໄປແລ້ວ ເພາະວ່າຄັນເຮົາຈະເຮັດເຕົາໄຟໄປໃສ່ໃນເຮືອນເນາະ ມັນຊິບໍ່ສະອາດ ແມ່ນບໍ່ຄູ? ກໍເລີຍວ່າບໍ່ເຮັດ ເຮັດອັນດຽວ ມັນກໍປ່ຽນໄປຕາມການເວລາ. ໂຕນີ້ໄວ້ສຳລັບ ຄືຫຼັງຈາກທີ່ເຮົາເກັບກ່ຽວມີຫຍັງແລ້ວລຽບຮ້ອຍເນາະ ເຮົາຈະເກັບເມລັດພັນມີຫຍັງໄວ້ຢູ່ໃນເທິງນີ້ ຄືໂຕນີ້ ແລ້ວກໍຫຼາຍໆຢ່າງເນາະ ຫຼືວ່າຈະຍ່າງຊີ້ນມີຫຍັງໄວ້ຕາມນີ້ ເພື່ອກັນບູດ. ນີ້ຄືນ້ຳບີ. ນ້ຳບີຫຍັງ? ໂອ້ ມີຫຼາຍຊະນິດ ງົວຄວາຍແດ່ ມີນ້ຳບີ ໝູໝາ ມີໝົດເນາະ. ເຮົາຈະຍ່າງໄວ້ບ່ອນນີ້ ແລ້ວກໍສິ່ງສຳຄັນທີ່ສຸດທີ່ຄົນອາຄາຂາດບໍ່ໄດ້ກໍຄືນ້ຳມັນໝູ. ນ້ຳມັນໝູນີ້ສຳຄັນທີ່ສຸດເລີຍ. ນີ້ແບບນີ້ ຕ້ອງຍ່າງໄວ້ເນາະ. ຢ່າງນ້ອຍໆ ບໍ່ມີ ຕ້ອງມີອັນໜຶ່ງແບບນີ້ໄວ້ ໃສ່ບັ້ງໄມ້ໄຜ່ໄວ້ເນາະ ເພື່ອເວລາມີແຂກໄປມາທີ່ເຮືອນມີຫຍັງ ເວລາມີແຂກມາເຮືອນຊີ້ນະ ເຮົາຕ້ອງໄດ້ຂົ້ວໂຕນີ້ ແກງຜັກແກງໝີ່ແມ່ນຫຍັງ ແລ້ວແຕ່. ນີ້ ແລ້ວກໍສຳລັບຢູ່ເທິງນີ້ເນາະ ຈະເກັບເຂົ້າໂພດສາລີແມ່ນຫຍັງນະ ຫຼືວ່າຫຼາຍໆຢ່າງທີ່ມັນຊິກັນມອດເນາະ ໄວ້ນີ້ ເພາະວ່າມັນ ເວລາເຮົາດັງໄຟຂຶ້ນໄປ ເວລາເຮົາດັງໄຟໄດ້ນີ້ຂຶ້ນໄປ ມັນມອດບໍ່ສາມາດຢູ່ໄດ້. ກໍເລີຍເປັນບ່ອນທີ່ເກັບຮັກສາເມລັດພັນ ຫຼືວ່າພືດມີຫຍັງທີ່ຈະໄວ້ປູກປີໜ້າເນາະ ໄດ້ດີທີ່ສຸດ. ສຳລັບໂຕນີ້ເນາະ ຄືເວລາມີບຸນມີງານ ເຮົາກໍຈະແຕ່ງກິນຢູ່ພີ້, ແຕ່ວ່າເວລາບໍ່ມີບຸນບໍ່ມີງານຫຍັງ ເຮົາຈະເຮັດບ່ອນທີ່ຕົ້ມອັນອາຫານຂອງໝູເນາະ ນີ້ເນາະ. ນີ້ແຫຼະ ຄືໂຕນີ້ ມັນຈະມືດໆໜ້ອຍໜຶ່ງ. ແລ້ວກໍເລື່ອງອາຫານການກິນແມ່ນຫຍັງກໍຈະເກັບໄວ້ນີ້ ຕູ້ນີ້ເນາະ ຕູ້ທຳມະດາໆ ຄົນເຮົາແບບເຮັດເອງນະ ບໍ່ຊື້. ວິທີການກິນການຢູ່ແມ່ນຫຍັງ ມັນຈະ ໄລຟ໌ສະໄຕຂອງອາຄາຈະຄ້າຍຄືແບບຈີນແຜ່ນດິນໃຫຍ່ເລີຍເນາະ. ເວລາກິນກໍຈະມີແຕ່ ແມ່ນຫຍັງ ມີທູນີ້ໃຫ້ ມີທູນີ້ ຫຼືວ່າເຂົາເອີ້ນວ່າຕະກຽບວ່າ ເອົາໂຕນີ້ໃຫ້ ແລ້ວກໍເອົາໂຕໃຫຍ່ໆນີ້ວ່າມາໃສ່ເນາະ ແລ້ວກໍຕັກໃສ່ ຕັກໃສ່ກິນ ເພາະວ່າກິນເຂົ້າເຈົ້າ. ນີ້ໂຕນີ້ ຊິພາໄປເບິ່ງອີກ ແຜ່ໄມ້ ອັນນີ້ມັນມະຂາມປ້ອມວ່ານີ້ ກ່ອນນະ ຂອງດອງເນາະ ມະຂາມປ້ອມ ອັນນີ້ຂອງດອງ. ມັນເປັນຜັກກາດສົ້ມ ຜັກກາດສົ້ມ ເປັນອັນນະ ຫົວກະໂຫຼກຊິວ່າ ຫົວນັ້ນ ຫົວຫຍັງວະ ຫົວກະໂຫຼກ ຄືຄ້າຍໆຄືແຄຣອດອັນນັ້ນ ແມ່ນຫຍັງບໍ່ຈື່ ເຂົາເອີ້ນຫຍັງ ຜັກເຜືອກ ຜັກເຜືອກ ຜັກເຜືອກ. ອັນນີ້ເຄື່ອງໃນໝູ ເພາະວ່າຫາກໍຫຼິ້ນບຸນເທດສະການກິນຈຽງໄປ ຫຼືວ່າກິນກຸດຫັ້ນແຫຼະ ຄ້າຍໆຄືຄົນຈີນເລີຍ ແລ້ວໄປແລ້ວກໍຂ້າເນາະ ກິນບໍ່ໝົດ ເຮົາກໍຍ່າງໄວ້ແບບນີ້. ແລ້ວກໍລືມ ສິ່ງສຳຄັນທີ່ສຸດຄືຄົນອາຄາຂາດບໍ່ໄດ້ກໍຄືນ້ຳຊາເນາະ. ເວລາມີແຂກມາເຮືອນ ຫຼືວ່າມີແບບຄົນອື່ນມາເຮືອນເນາະ ຕ້ອງໄດ້ເຢັນນ້ຳຊານີ້ໃຫ້ກິນ ເຢັນໃຫ້ ເຖິງວ່າກິນບໍ່ກິນກໍແລ້ວແຕ່ ຕ້ອງໄດ້ເຢັນໃຫ້. ເຂົ້າໄປເບິ່ງໃນເຮືອນກ່ອນ. ນີ້ ອັນນີ້ຄືຊາເນາະ ຕ້ອງໄດ້ເກັບໄວ້. ຊາປາ ດຽວຊິເອົາອອກໃຫ້ເບິ່ງ. ຄືຈັ່ງໃດນຶກຊິໄດ້ກັບບ້ານແລ້ວ ກໍເລີຍວ່າຣີວິວໃຫ້ທຸກຄົນໄດ້ເຂົ້າໃຈວິຖີຊີວິດການເປັນຢູ່ຂອງຄົນອາຄາໃນປັດຈຸບັນເນາະ. ມັນກໍຈະປ່ຽນໄປຫຼາຍເຕີບພໍສົມຄວນ ແຕ່ກໍຍັງຄົງຮັກສາສິ່ງດັ້ງເດີມທີ່ແບບ ອັນໃດທີ່ເຮົາເປັນປະໂຫຍດຕໍ່ຄົນອາຄາລຸ້ນໃໝ່ ເຮົາກໍຈະຮັກສາມັນໄວ້. ຄືບໍ່ຝອຍຫຼາຍ ຊິເບິ່ງຊາກ່ອນ. ນີ້ຄືຊາ ຊາມັນເຮົາຕາກແຫ້ງໄວ້ແລ້ວ ຂົ້ວແລ້ວ ຂົ້ວສຸກແລ້ວກໍເອົາໄວ້ເນາະ ແລ້ວກໍແຊ່ນ້ຳກິນແບບນີ້ ໃສ່ໄວ້ເລີຍ. ໂຕນີ້ເປັນດາບ ດາບຂອງບູຮານ. ອັນນີ້ຈັບໄດ້ແມ່ນບໍ່ນີ້? ຈັບໄດ້ແມ່ນບໍ່ນີ້? ຈັບໄດ້ ບໍ່ເປັນຫຍັງເດ້? ບໍ່ເປັນຫຍັງ ບໍ່ເປັນຫຍັງ. ນີ້ຄືດາບຂອງບູຮານເນາະ ໄດ້ຍິນວ່າ 200 ກວ່າປີແລ້ວ. ເຈົ້າ ມັນເປັນອັນ ແຕ່ສະໄໝພຸ້ນເນາະ ລຸ້ນ ປູ່ຍ່າຕາຍາຍ ລຸ້ນປູ່ລຸ້ນຍ່າຕາຍາຍ. ໂອ້ ມັນເກົ່າແກ່ພໍສົມຄວນ ບໍ່ກ້າຖອດອອກ. ສຳລັບໂຕນີ້ຄືຊິງເນາະ ຕາຊິງ ຕາຊິງສັງ ເມື່ອກ່ອນເຮັດຢາຝິ່ນ. ສາມາດ ສັງຊີ້ນໝູແມ່ນຫຍັງກໍໄດ້ ຫຼືວ່າສັງຢາຝິ່ນແມ່ນຫຍັງເນາະ ເວລາໄດ້ ໄດ້ 15 ກິໂລ 15 ກິໂລສຳລັບຢາຝິ່ນ. ໂຕນີ້ຄືໂຕສັງຢາຝິ່ນນະ. ຮະ ແລ້ວກໍລືມບອກ ຄືເວລານອນ ບ່ອນນອນເນາະ ຂອງຄົນອາຄາເມື່ອກ່ອນ ບໍ່ເວົ້າປັດຈຸບັນເນາະ ເມື່ອກ່ອນນີ້ ຈະມີອັນນັ້ນ ບ່ອນນອນຂອງຜູ້ຍິງ ແລ້ວກໍບ່ອນນອນຂອງຜູ້ຊາຍເນາະ. ແລ້ວເວລາແບບຈະເຮັດກິດຈະກຳອີ່ຫຍັງກັນເນາະ ຈຶ່ງໄປຫາກັນແບບໃດບໍ່ຮູ້ ອັນນີ້ກໍບໍ່ຮູ້ ບໍ່ເຄີຍມີເມຍເນາະ ແຕ່ວ່າຕາມເຄີຍເຫັນມາ ລຸ້ນປູ່ ບໍ່ແມ່ນລຸ້ນປູ່ ລຸ້ນພໍ່ ລຸ້ນແມ່ ລຸ້ນອ້າຍເຂົາເນາະ ຕ້ອງມີປະຕູ ແບບເວລາເອົາກັນມາໃໝ່ໆນີ້ ບໍ່ໄດ້ນອນນຳກັນເນາະ ເມື່ອກ່ອນເນາະ ປະມານປີ 2000 ຂຶ້ນເມືອ. ອັນນີ້ເປັນເລື່ອງຈິງ ບໍ່ແມ່ນຕະຫຼົກເນາະ ເປັນເລື່ອງຄວາມຈິງ. ຄືຜູ້ຍິງຕ້ອງ ສົມມຸດວ່າຄົນທີ່ຊິມາເປັນເມຍຂ້ອຍນະ ຕ້ອງນອນນຳໃກ້ໆແມ່ຂອງຂ້ອຍເນາະ ຂ້ອຍກໍຈະມີອັນນັ້ນ ບ່ອນນອນອີກຕ່າງຫາກເນາະ ຄືໂຕນີ້. ນີ້ ສົມມຸດວ່າອັນແມ່ນອນຢູ່ພີ້ ກໍລູກໃພ້ກໍຈະນອນ ແບບຈະເຮັດຫ້ອງກັ້ນໄວ້ຄືກັນ ແຕ່ວ່າແບບນອນຄົນລະຫ້ອງ. ແຕ່ວ່າຜົວເມຍບໍ່ໄດ້ນອນນຳກັນເນາະ ເມື່ອກ່ອນເນາະ ຜົວຕ້ອງໄປນອນພຸ້ນ ແບບນີ້ ແບບເວລາຊິມີແມ່ນຫຍັງ ເຮັດເສບແມ່ນຫຍັງກັນເນາະ ຕ້ອງເຂົ້າມາຕອນເດິກໆ. ຕ້ອງລັກ ຄືມີເລື່ອງຕະຫຼົກໆ ເວລາແບບຢູ່ໃນເຮືອນດຽວກັນເນາະ ມີລູກຊາຍຫຼາຍຄົນຊີ້ນະ ແລ້ວກໍມີແບບບໍ່ທັນອອກເຮືອນເທື່ອ ແບບມີລູກໃພ້ຫຼາຍຊີ້ນະ ຄັນຜູ້ໃດຊິເຂົ້າໄປເນາະ ຮູ້ວ່າ ຢາກໃຫ້ຮູ້ວ່າແບບຜູ້ໃດເຂົ້າໄປແລ້ວຫັ້ນນະ ກຳລັງເຮັດກິດຈະກຳຢູ່ ເຂົາກໍຊິເອົາອັນໂຕອັນ ແມ່ນຫຍັງວະ ເຂົາເອີ້ນຫຍັງວະ ໂຕອັນເຂົາ ເວລາໄປຊ່ອນປາແມ່ນຫຍັງເຂົາໃສ່ຫັ້ນນະ ອັນນີ້ເຂົາເອີ້ນຫຍັງ ວິງ ວິງ ວິງນະ ເຂົາຈະເອົາວິງອັນນີ້ມາເກາະໄວ້ນີ້ໄວ້ເນາະ ໝາຍເຖິງວ່າ ມີຄົນເຂົ້າໄປແລ້ວນະ ຢ່າເຂົ້າມາຕອນນີ້ ນີ້ ກຳລັງເຮັດກິດຈະກຳຢູ່ ປະມານນີ້ເນາະ. ອັນນີ້ເປັນເລື່ອງຈິງ ເລື່ອງຈິງ ເພາະວ່າໃນເຮືອນແຕ່ກ່ອນແບບບໍ່ໄດ້ມີຫ້ອງແບບຫຼາຍໆຫ້ອງກັ້ນແບບນີ້ໄວ້ ບ້ານອາຄາກໍຈະທຸກຍາກເມື່ອກ່ອນ ຕອນນີ້ກໍ ໂອ້ ກ້າວໄປໄກຫຼາຍສົມຄວນ. ສິ່ງສຳຄັນທີ່ຂາດບໍ່ໄດ້ອັນໜຶ່ງກໍຄື ນີ້ ປືນ ໂອ້ໂຫ ໂອ້ຍ ປືນ ປືນ ນີ້ ຕ້ອງມີ ຕ້ອງມີ ເຮືອນໃດຕ້ອງມີເນາະ. ປັດຈຸບັນມັນກາຍເປັນເລື່ອງຜິດກົດໝາຍໄປແລ້ວ ແມ່ງເຂົາຫາແດກກັນມາຈັກສັວຄົນ ບໍ່ເຫັນເປັນຫຍັງ ມາຊ່ວງນີ້ ຄືວ່າເນາະ. ແລ້ວກໍໂຕນີ້ຄືຫ້າງຕາກເຄື່ອງ ໂດຍທົ່ວໄປແລ້ວເມື່ອກ່ອນເຮົາບໍ່ໃຊ້ເຄື່ອງແບບນີ້ເນາະ ເມື່ອກ່ອນເຮົາບໍ່ມີແບບນີ້ ແຕ່ວ່າເຮົາຈະໃຊ້ເຄື່ອງພື້ນເມືອງທີ່ເຮົາເຮັດເອງ ຕາມເອງເນາະ ຊຽວເອງເນາະ. ກ່ອນຊິໄດ້ເສື້ອຜືນໜຶ່ງມັນຍາກສົມຄວນ ດຽວຊິພາອະທິບາຍໄປຮູ້ຈັກກັບຜ້າຕົວນະ ຄົນອາຄາຕາມເອງເນາະ ທໍເອງ ແລ້ວກະອັນນັ້ນເຮັດເປັນເສື້ອ ກາຍເປັນເສື້ອມາ ກາຍເປັນສົ້ງມາ ກ່ອນຊິໄດ້ຜືນໜຶ່ງ. ແຕ່ຕອນນີ້ຄືເຮົາບໍ່ໄດ້ຕາກໂຕນັ້ນໄວ້ ຄັນໂຕໃດເຮົາຊິຕາກໂຕຜ້າພື້ນເມືອງເນາະ ທີ່ເຮົາຍ້ອມດ້ວຍໃບນ້ຳໜິ້ນນະ ເຮົາບໍ່ຕາກເຄື່ອງແບບນີ້ ເພາະວ່າມັນຈະມີກິ່ນຂອງສະບູ ແຟັບສະບູ. ແລ້ວສຳລັບອັນນີ້ໝາກເຕົ້າ ໝາກເຕົ້າ ໝາກເຕົ້າໂຕນີ້ ເວລາມັນແກ່ມາແລ້ວກໍເຮົາຈະຜ່າອອກແບບນີ້ ເຮັດໂບຍເນາະ ໂບຍຕັກນ້ຳ ກັບໂບຍຕັກນ້ຳ ນີ້ ເຮົາບໍ່ຈຳເປັນຕ້ອງຊື້ເນາະ ໂຕນີ້ເຮົາປູກເອງໄດ້ ທຳມະຊາດ ທຳມະຊາດ ທຳມະຊາດ. ນີ້ຄືໄສ້ອົ່ວ ໄສ້ອົ່ວອາຄາ ທຸກໆເຮືອນຕ້ອງມີ ໂຕນີ້ທຸກໆເຮືອນຕ້ອງມີເນາະ ໂຕນີ້ເນາະ. ແລ້ວກໍເລື່ອງຟືນເລື່ອງໄຟແມ່ນຫຍັງກໍແບບນີ້ແຫຼະ ຄືຫຼັງຈາກທີ່ເຮົາຕີເຂົ້າຕີນ້ຳແລ້ວ ແລ້ວກໍເຮົາຈະໄປຕັດໂຕດິບໄວ້ເນາະ ອັນນີ້ເນາະ ຕັດຕົວດິບໄວ້ ແລ້ວກໍອັນນັ້ນ ມາຜ່າ ແລ້ວກໍມາໄວ້ຢູ່ນີ້ ໃຫ້ມັນກົມປີໜຶ່ງ ຊ່ວງປະມານ 6 ເດືອນເນາະ. ຕົວນີ້ແມ່ນຫຍັງນ້ອງໄຊ? ຕົວນີ້ນະ ຕົວນີ້ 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 ຕົວນີ້ຫວາ? ອັນນີ້ເອີ້ນຊອງເປ້ໃຊ່ປະ? ຊອງເປ້ເນາະ ສຳລັບເມື່ອກ່ອນນີ້ ເວລາໄປໄຮ່ໄປສວນກັບມານີ້ ຕ້ອງໄດ້ແບກຟືນແມ່ນຫຍັງກັບມາເນາະ ໄດ້ເປ້ຟືນແມ່ນຫຍັງກັບມາຕາມທາງ ຕົວນີ້ແຫຼະ. ເປ້ໄດ້ຫຼາຍຢ່າງ. ສ່ວນຫຼາຍຜູ້ຍິງຈະໃຊ້ເນາະ ຜູ້ຊາຍບໍ່ຄ່ອຍໃຊ້ ແລ້ວກໍເປ້ນ້ຳ ເມື່ອກ່ອນເຮົາໄດ້ໄປຕັກນ້ຳຢູ່ຫ້ວຍຢູ່ຮ່ອງເນາະ ດຽວຕົວນີ້ເປ້ເອົາ. ຕົວນີ້ຄືຫຍັງຊັ້ນ? ຕົວນີ້ແມ່ນຫຍັງ? ທຸກ ສາກ ຕົວນີ້ວ່າສາກ ສາກເນາະ ສາກຕຳມັນເຂົ້າປາປາ ລືມບອກ ຕຳເຂົ້າຈີ່ ຕຳເຂົ້າປາປາ ນີ້ ນີ້ ນີ້ຄົກຕຳ ອັນນີ້ຄົກຕຳ ເຮັດດ້ວຍຫີນ ເມື່ອກ່ອນເຮັດດ້ວຍໄມ້ ເຮັດດ້ວຍຫີນ ມັນກໍປ່ຽນໄປຕາມ ໂອ້ ປ່ຽນໄປຕາມການເວລາ ຄືເວລາຊິຕຳ ມາຊິອະທິບາຍໃຫ້ຟັງ ເວລາຊິຕຳນີ້ສອງຄົນເນາະ ມັນຈະເປັນໜຽວໆເນາະ ເວລາຜູ້ໜຶ່ງຕຳເຂົ້າໄປແລ້ວ ຜູ້ໜຶ່ງຕ້ອງຕັດເນາະ ດຶງອອກມາ ແລ້ວຜູ້ໜຶ່ງຕ້ອງຕັດອັນນີ້ ເອີ້ນວ່າເຂົ້າຕຳ ຕຳເຂົ້າປາປາຂອງອາຂ່າ. ດີນະ. ໂອເຄ ຕໍ່ໄປເຮົາຊິພາໄປເບິ່ງອັນແພນັ້ນ ແພໄໝ ຜ້າໄໝຂອງອາຂ່າ ກ່ອນຊິໄດ້ເສື້ອຜືນໜຶ່ງຕ້ອງໃຊ້ເວລາເປັນປະມານ 3 ເດືອນຢ່າງໜ້ອຍເນາະ ລຳບາກອີ່ຫຼີ. ດຽວຊິພາໄປເບິ່ງເຮືອນເທິງ ອັນນີ້ເຮືອນຂອງເພື່ອນ ດຽວນີ້ມັນຫາຍຫົວໄປໃສ ບໍ່ເຫັນ. ເຄີຍມາພີ້ເມື່ອ 7 ປີກ່ອນ ບ້ານເພື່ອນ ບ້ານເພື່ອນ ເຂົາໄປທຳງານຢູ່ວຽງ. ດຽວຊິພາໄປເບິ່ງໂຕນີ້ ຢາກແນະນຳໃຫ້ຮູ້ ນີ້ຄືໂຕນີ້ເນາະ ຜ້າໄໝຂອງອາຂ່າ ກ່ອນຊິໄດ້ເປັນແພແບບນີ້ມາ ອະນຸຍາດຈັບໜ້ອຍໜຶ່ງ ກ່ອນຊິໄດ້ເປັນແພມາແບບນີ້ເນາະ ກ່ອນອື່ນຕ້ອງເຮົາໄປປູກຝ້າຍກ່ອນ ເຈົ້າ ປູກຝ້າຍແລ້ວ ແລ້ວກໍເນາະ ເກັບໃຫ້ມັນຕາກແຫ້ງ ແບບເກັບມາແລ້ວກໍອັນນັ້ນເຂັນຝ້າຍອີກ ເຂັນຝ້າຍແລ້ວກໍມາຕຳມາທໍ່ອີກ ແລ້ວກໍມາເປັນອັນ ມາທາສີອີກ ມາທໍ່ ບໍ່ແມ່ນທາສີ ຍ້ອມສີ ຍ້ອມສີ ນ້ຳນິນ ຍ້ອມດ້ວຍນ້ຳນິນເນາະ ມັນຈະມີພືດຊະນິດໜຶ່ງເຕີ ເອົາພືດໂຕນັ້ນມາຍ້ອມເນາະ ກ່ອນຊິໄດ້ແບບດຳໆແບບນີ້ໃຊ້ເວລາປະມານ 2-3 ເດືອນ ແບບທໍ່ແບບຍ້ອມສີແລ້ວລຽບຮ້ອຍ ຕາກແຫ້ງແລ້ວລຽບຮ້ອຍ ແລ້ວກໍເຮົາກໍມາແຊວອີກ ແຊວໃຫ້ເປັນລວດລາຍ ແບບສະໄຕຂອງຄົນຜູ້ຍິງອາຂ່າເນາະ ຈະມີເລື່ອງລາວ ເປັນດອກໄມ້ ເປັນຮູບຍົນ ຮູບອີ່ຫຍັງເນາະ ຫຼາຍໆຢ່າງ. ໂອເຄ ນີ້ຄືກ່ອນຊິໄດ້ມາ ຊິໄດ້ອັນແພແບບນີ້ມາ ຕ້ອງໃຊ້ເວລາຫຼາຍປີເຕີບ. ນີ້ຄືຫ້ອງນ້ຳ. ຍາກອີ່ຫຼີ ຍາກອີ່ຫຼີ ກ່ອນຊິໄດ້ເສື້ອຜືນໜຶ່ງ ກໍຍ້ອນແນວນັ້ນ ແບບຄົນອາຂ່າກໍບໍ່ຄ່ອຍຊັກເນາະ ຄັນອັນໃດເປັນຜ້າພື້ນເມືອງເຮົາບໍ່ຊັກ ເພາະວ່າມັນຈະອອກ ສີມັນຈະອອກໝົດເນາະ. ໂຕນີ້ເປັນສີທີ່ຍ້ອມດ້ວຍອັນທຳມະຊາດ ພືດທຳມະຊາດ ເຂົາເອີ້ນວ່າ ພາສາລາວເອີ້ນວ່ານ້ຳນິນເນາະ ໃບນ້ຳນິນນະ ບໍ່ຮູ້ວ່າພາສາທ້ອງຖິ່ນທາງອື່ນເຂົາເອີ້ນແນວໃດ. ນີ້ ສະພະ ພາສາທ້ອງຖິ່ນເອີ້ນສະພະ. ຫ້ອງນ້ຳກໍສະອາດດີຢູ່. ເດີ ແຕ່ມາມື້. ໂອເຄ ອາຂ່າ ແບບອາຂ່າ ອາຂ່າ. ໂຍເລ່ນຢູ່. ນີ້ໆໆ ຄືໂຕນີ້ເນາະ ເຮົາຊິບໍ່ແຕະມັນ ໂຕນີ້ຄືເຮົາຍ້ອມຜ້າໃຫ້ມັນດຳໆ ໂຕນີ້ແຫຼະ ພືດໂຕນີ້ແຫຼະ ຄືມືມັນຍັງຕິດແຟບສະບູ ມັນຍັງ ເຮົາຈັບນີ້ມັນບໍ່ດີເລີຍເນາະ ເຮົາຊິບໍ່ຈັບມັນ. ນີ້ໃບມັນລັກສະນະເປັນແບບນີ້ ປູກເອງ ຫຼືວ່າມັນເກີດເອງຕາມທຳມະຊາດ ຄືຢູ່ຫ້ວຍເນາະ ຢູ່ພູຢູ່ປ່າ ຢູ່ຕາມຫ້ວຍນັ້ນ ຂຽວໆໄວ້ນີ້. ກ່ອນທີ່ໄດ້ອັນແພດຳໆຜືນໜຶ່ງມານີ້ ຕ້ອງໃຊ້ເວລາຫຼາຍ ສົມຄວນ ຫຼາຍສົມຄວນ. ໝູ່ບ້ານນີ້ຕັ້ງຢູ່ຕາມໃຈກາງພູເຂົາເລີຍ ອ້ອມໄປດ້ວຍພູ. ຄືເວົ້າໄປແລ້ວຊິໄດ້ຄິດບ້ານອັນນີ້ດີພໍສົມຄວນ ເສັ້ນທາງລົດກໍເຮັດຂຸດມາເອງ ລວຍໜ້ອຍນີ້ເນາະ ຍອດເລີຍ ໃຊ້ໄດ້ຢູ່. ສຳລັບໂຕນີ້ຄືເຂົາເອີ້ນວ່າສົມ ແມ່ນຫຍັງນີ້ ສົມຟົດແມ່ນບໍ່? ສົມຟົດເນາະ ຫຼືວ່າພາສາລາວເອີ້ນວ່າຊີມະ ບໍ່ແມ່ນຄຳສຸມາ ຄືຊີມະ ເອີ້ນວ່າຊີມະເນາະ. ສົມໆໄວ້ ເຮົາຕາກແຫ້ງໄວ້ແບບນີ້ ແລ້ວກໍໃສ່ບັ້ງໄມ້ໄຜ່ໄວ້ເນາະ ເວລາໝົກອັນປາ ຫຼືວ່າໝົກຕົວກົບອີ່ຫຍັງໃສ່ກິນໂຄດແຊບ ອະລ່ອຍອີ່ຫຼີ. ຈັ່ງໃດກໍຊິກັບບ້ານລະມື້ ດຽວຣີວິວບ້ານນີ້ກ່ອນ. ຕໍ່ໄປເຮົາຊິໄປຣີວິວ ຄືຢາກແນະນຳໃຫ້ຮູ້ທີ່ສຸດເນາະ ຄືຕິດໃຈອີ່ຫຼີ ດອກຊາກຸຣະປ່າ ເຫັນບໍ່? ພຸ້ນ ເຫັນໂຕອັນສີບົວໆເປັນໝົດເນາະ ແມ່ນໝົດເນາະ ເປັນດອກໄຂ່ປ່າ ຫຼືວ່າໜ້າຈະເປັນດອກຊາກຸຣະປ່າ ທີ່ອັນຢູ່ຕາມຍີ່ປຸ່ນເນາະ ໜ້າຈະແມ່ນຕະກຸນດຽວກັນ ບໍ່ຮູ້ຄືກັນ ຄັນຜູ້ໃດຮູ້ແລ້ວກໍຢູ່ບ້ານໃຜມີເນາະ ລອງຄອມເມັນມາເບິ່ງ. ເພາະຕາມທີ່ຂ້ອຍເຫັນເນາະ ຕັ້ງແຕ່ຂ້ອຍຂຶ້ນມາຕາມທາງນີ້ຈະເຫັນຕົ້ນໂຕນັ້ນເນາະ ມີດອກງາມ ສວຍງາມອີ່ຫຼີ ເຫັນໄປທົ່ວເນາະ ຢາກເອົາໄປປູກຢູ່ບ້ານຢູ່ ເພາະວ່າຢູ່ບ້ານແຖວນັ້ນມັນບໍ່ມີ. ແລ້ວຈະໄປໃກ້ໆ ແລ້ວຖ່າຍໃຫ້ເບິ່ງວ່າມັນເປັນພືດຊະນິດໃດ. ເຂົາເອີ້ນວ່າ ພາສາລາວເອີ້ນວ່າດອກໄຂ່ປ່າເນາະ ບໍ່ຮູ້ວ່າພາສາທ້ອງຖິ່ນອື່ນເອີ້ນແນວໃດ. ໃນໝູ່ບ້ານອາຂ່າຢູ່ເທິງບ້ານຕ້ອງມີອັນປ່າໄມ້ເນາະ ແກ່ໆແບບນີ້ ແລ້ວກໍຢູ່ກ້ອງບ້ານເນາະຕ້ອງມີແກ່. ຄືຢູ່ເທິງບ້ານຈະເປັນບ່ອນທີ່ຕັ້ງໂລງຊິງຊາເນາະ ຂອງອາຂ່າ ສ່ວນກ້ອງບ້ານຈະເປັນປ່າຊ້າ. ອາຂ່າ ບໍ່ວ່າອາຂ່າບ້ານໃດເນາະ ຈະເປັນແບບນີ້ໝົດ ແລ້ວກໍຈະມີປະຕູເຂົ້າບ້ານຢູ່ຫັ້ນ ປະຕູບ້ານ. ຕອນນີ້ເຮົາຊິບໍ່ເວົ້າຫຼາຍ ຊິພາໄປເບິ່ງໂຕພືດໂຕນັ້ນ ດອກໄມ້ໂຕນັ້ນເນາະ ຊາກຸຣະບົນດອຍ. ຕິດໃຈອີ່ຫຼີ ຕິດໃຈອີ່ຫຼີ ມັນສວຍງາມ. ຄັນຜູ້ໃດໄດ້ມານີ້ ໂອ້ ແນ່ນອນວ່າບໍ່ຢາກກັບ. ຂາດຢ່າງດຽວຄືບໍ່ມີອັນອິນເຕີເນັດໃຊ້ເນາະ ຢູ່ພີ້ເນາະ ໄຟຟ້າບໍ່ມີ ແຕ່ວ່າເຂົາໃຊ້ໄຟຟ້າໂຊລາເຊວ. ເສດຖະກິດດີເລີຍທີດຽວ ບ້ານອັນນີ້. ເສັ້ນທາງບໍ່ມີ ລັດຖະບານບໍ່ເຮັດໃຫ້ ແຕ່ວ່າເຂົາຈ້າງລົດແມັກໂຮຂຸດເອງ. ງາມໆ. ນີ້ມັນຄືດອກຊາກຸຣະປ່າ ຫຼືວ່າດອກໄຂ່ປ່າເນາະ ສວຍງາມອີ່ຫຼີ. ໝູ່ບ້ານຢູ່ພຸ້ນ ແລ້ວກໍດອກອັນນີ້ລຽບຕາມທາງໄປເລີຍ ບໍ່ໄດ້ປູກ ມັນເກີດຂຶ້ນເອງເນາະ. ສວຍງາມ ສວຍງາມ. ຈະມີອະໄລ ມີຄວາມສຸກໄປກວ່າກັນໄດ້ຢູ່ແບບນີ້ ສະຫງົບດີອີກ ບັນຍາກາດດີ ຕັ້ງຢູ່ໃຈກາງພູເຂົາເລີຍ. ໂອ້ ຜູ້ໃດຢາກມາເນາະ ດຽວຊິພາມາ ແຕ່ວ່າຕ້ອງຈ້າງເດີຄ່າເດີນທາງ. ໂອ້ໂຫ ສຸດຍອດ. ດຽວຊິເຂົ້າໄປຖ່າຍມໍ່ໆໃຫ້ເບິ່ງ ວ່າມັນເປັນດອກອີ່ຫຍັງແທ້. ພາສາບ້ານເຮົາເອີ້ນວ່າດອກໄຂ່ປ່າຫັ້ນແຫຼະ ແຕ່ຢາກຮູ້ວ່າມັນເປັນຕະກຸນດຽວກັນກັບອັນດອກຊາກຸຣະທີ່ຢູ່ຍີ່ປຸ່ນບໍ່ເນາະ. ຢາກຮູ້ຄືກັນ. ດຽວຊິໃຫ້ທຸກຄົນລອງສັງເກດເບິ່ງດີໆ ແລ້ວຄອມເມັນໃຕ້ອັນວິດີໂອນີ້ເນາະ. ໂອ້ໂຫ ຫຼົງຮັກ ຫຼົງຮັກບ້ານອັນນີ້ອີ່ຫຼີເນາະ ບໍ່ຢາກກັບເລີຍ. ມາຢູ່ມາແຕ່ປີ 2019 ຕອນນີ້ 2020 ແລ້ວ ນະຕອນນີ້ວັນທີ 3 ເດືອນ 1 ປີ 2020 ເຮົາມາແຕ່ເດືອນ 12 ເນາະ ປີ 2019 ມາເປັນປີ ການເດີນທາງສູ່ລາວເໜືອຄັ້ງນີ້ເນາະ ແລ້ວຊິລົງໄປທາງໃຕ້ເນາະ ໄປເບິ່ງ ໄປສັງເກດມໍ່ໆຈະໆເລີຍວ່າມັນເປັນພືດຊະນິດໃດ. ໂອ້ ດອກໄມ້ສວຍງາມ ບ້ານທີ່ຢູ່ອາໄສກໍສວຍງາມບໍ່ແພ້ເນາະ. ໂອ້ ບໍ່ແພ້ໃຜ. ສະເໜ່ ສະເໜ່ບົນດອຍ. ຄືຄັນຜູ້ໃດຢາກມາຕ້ອງເຮັດແນວໃດນ້ອງໄຊ? ຕ້ອງມາຫານ້ອງໄຊເນາະ. ນີ້ ເຈົ້າຂອງເອງ. ຄ່ານຳທ່ຽວເທົ່າໃດ? ຄ່ານຳທ່ຽວເທົ່າໃດ? ຕໍ່ມື້ ຕໍ່ຄົນ? 100,000 ກີບຕໍ່ມື້. ຕໍ່ມື້ເນາະ. ໂອເຄ ໂອເຄ. ໃຫ້ກິນເຂົ້າພ້ອມເຕ້? ໂອ້ ເປັນ VIP ໂລດ. VIP ເນາະ. ໂອເຄ. ກິນແບບງ່າຍໆ ຢູ່ງ່າຍໆ ແບບອາຂ່າໆເນາະ. ທຳມະຊາດ ທຳມະຊາດ. ເອີ ຄືວ່າອັນນີ້ບໍ່ແມ່ນເວົ້າເລື່ອງອັນຕະຫຼົກເນາະ. ຜູ້ໃດຢາກມາກໍມາໄດ້ ມາໄດ້ ແຕ່ວ່າຕ້ອງມີຄ່າຕອບແທນເນາະ ເພາະວ່າຄູເຂົາກໍເປັນ ເຂົາເປັນຄູສອນເນາະ ແລະບໍ່ຄ່ອຍມີເວລາດອກ. ເຂົາກໍຫຼັງຈາກເລີກສິດສອນແມ່ນຫຍັງ ເຂົາກໍຈະພາໄປທ່ຽວນີ້ທ່ຽວນັ້ນໄດ້. ຄັນຈະມາທ່ຽວຢູ່ປ່າກໍບໍ່ມີຫຍັງຫຼາຍ ບໍ່ຕ້ອງຄິດຫຍັງຫຼາຍ ກໍທ່ຽວປ່າຫັ້ນແຫຼະ ທ່ຽວປ່າ ທ່ຽວເບິ່ງວິຖີຊີວິດຂອງອາຂ່າ. ນີ້ ເຮົາກໍຢາກແນະນຳ ຢາກເຜີຍແຜ່ວິຖີຊີວິດຂອງບ້ານໆຂອງເຮົານີ້ ຂອງອາຂ່າໃຫ້ຮູ້ເນາະ ໃຫ້ທຸກຄົນໄດ້ຮູ້ເນາະ ຄົນທີ່ບໍ່ເຄີຍຮູ້ເນາະ. ໄດ້ຫຍັງຮະ? ຄືຕອນນີ້ເຮົາຊິໃຫ້ນ້ອງຊາຍຫັ້ນຂຶ້ນໄປເອົາເນາະ ຂຶ້ນໄປຫັກລົງມາ ວ່າຊິສັງເກດເບິ່ງໃກ້ໆວ່າມັນເປັນດອກແບບໃດ. ໂອ້ ຍາກສຸດ. ສວຍງາມ ສວຍງາມ. ສວຍງາມອີ່ຫຼີ. ອາຍະ ງາມກໍບໍ່ແມ່ນທຳມະດາເດ້. ເທິງຫຼາຍແຂງນະ. ນີ້ ໂຕນັ້ນນີ້ ໂຕຢູ່ເທິງຫົວນ້ອງຫັ້ນນະ. ບໍ່ ໂຕເທິງ ໂຕໜຶ່ງ ນີ້ ໂຕແຈນັ້ນນີ້ ແຈພຸ້ນ ລະວັງ ໂຕແຈນີ້ ໂຕທາງຫຼັງ ທາງຫຼັງນ້ອງຊະ. ຢູ່ນີ້ຫວາ? ຊື່ຫົວນ້ອງນະ ທາງຫຼັງພຸ້ນ. ແຈລະ ແຈລະ. ໂຕໃດກໍໄດ້. ຮັກໂຕໃດກໍໄດ້ ຄັນນ້ອງຮັກໄດ້. ເມື່ອຍຂະໜາດນີ້ເຫລອ? ຂະຫຍາຍຢາ ຮັກໄດ້ບໍ່? ຮັກກໍໂຍນອອກມາເບິ່ງ ດຽວຊິເບິ່ງວ່າມັນດອກ. ຢຽບເລີຍ. ແມ່ນດີ. ນ້ອງຊາຍຮັກອອກມາແລ້ວເນາະ ມັນຄືດອກຊາກຸລະປ່າ. ໂອ້ ສວຍງາມ ສວຍງາມ. ນີ້ ການຣີວິວບ້ານ ແລ້ວກໍຊາກຸລະ ນີ້ ອັນນີ້ແຫຼະ ແບບບ້ານໆ. ສວຍງາມ ສວຍງາມ. ໜ້າຈະແມ່ນຕະກຸນດຽວກັບທີ່ຢູ່ຍີ່ປຸ່ນແຫຼະ ໜ້າຈະແມ່ນຕະກຸນດຽວກັນ ເຖິງຈະບໍ່ແມ່ນປະເພດດຽວກັນກໍຢ່າ ແຕ່ວ່າ ຫຼັງຈາກການສັງເກດເບິ່ງດີໆແລ້ວ ໜ້າຈະແມ່ນຕະກຸນດຽວກັນ ແຕ່ໜ້າຈະບໍ່ແມ່ນຊະນິດດຽວກັນເນາະ. ໂອເຄ ນີ້ທຸກຄົນ ເອີຍ ມັນງາມສ່ຳໃດ ຢູ່ບົນດອຍ ອາກາດດີ ບ້ານສວຍງາມ ແລ້ວກໍມີດອກໄມ້ແບບນີ້. ໂອ້ ບໍ່ຢາກພັນລະນາ. ດຽວອີກ 2-3 ປີຂ້າງໜ້າ ຄັນຫາເງິນໄດ້ແລ້ວ ຊິມາຢູ່ນຳ. ໂອເຄ ໂອເຄ ໄມ່ມີບັນຫາ. ໄປໆມາໆໄດ້ເນາະ. ໄດ້ ຕ້ອນຮັບຢູ່ເນາະ. ຕ້ອນຮັບທຸກເວລາ. ສຳລັບຄລິບນີ້ກໍການແນະນຳ ຫຼືວ່າຣີວິວບ້ານ ແລ້ວກໍດອກໄມ້ ດອກຊາກຸລະນີ້ເນາະ ຊິມີປະມານນີ້ແຫຼະ. ຄັນຜູ້ໃດມັກກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ພາດການຕິດຕາມຮັບຊົມວິດີໂອໃໝ່ໆຈາກຊ່ອງອາຄານ້ອຍເນາະ. ໂອເຄ ແລ້ວພົບກັນກັບຄລິບຕໍ່ໄປ.